ມື້ອື່ນ ເອົາມາສົ່ງ. ໂອ້ ມື້ອື່ນກັບປ້າ ປະອີ່ພໍ່ລະເນາະ. ຄັນນັ້ນເດີ ປານນັ້ນກໍມາຢາມພໍ່ເດີ. ພີ່ນ້ອງເອີຍ ເຮົາຊິໄດ້ມາປັນເງິນກ່ອນ. ອັນນີ້ເງິນທີ່ວ່າບໍ່ໄດ້ ອັນລູກສາວນົກເນາະ. ພີ່ນ້ອງເອີຍ ໃສ່ກັບ 50 ອອກກ່ອນເນາະ ໂຕມັນໃຫຍ່ເນາະ. ໂອ້ ເຂົາເຈົ້ານັບແລ້ວ. ໄອ້ນູນເອົາລະ. ເອົາແລ້ວ. ບໍ່ ເອົາອັນບັກຄູນອັນເບີນັ້ນ ເອົາເບີ ເອົາແລ້ວນີ້. ບໍ່ ຫັ້ນ ເບີຫັ້ນ. ຄືບັກຄູນນະ ນັ້ນເອົາໄວ້. ກໍຄືກັນບາດດຽວ. ຄືກັນນັ້ນແຫຼະ ບາດດຽວກໍ ນະ. ເບິ່ງ ຄົນໜ້ານີ້ກໍໄດ້ ຄົນໜ້ານີ້ກໍໄດ້. ເບິ່ງຈັກຄົນ ຈັກລະໃດ. ນີ້ ຂ້ອຍບໍ່ຕົວະ ອອກມາກໍປັນ ຄືລາເຮືອ ເຮັດບຸນຫັ້ນ ເອົາເງິນຂ້ອຍໄປໝົດ. ຢ່າຫ້າມເທົ່ານັ້ນເນາະ ມັນ ເອົາໄປລະໄປໃສ່ທ້ອງຫັ້ນ ລະໄປໃສ່ພະຍາງ. ໂອ້ ໄດ້ໝາກພຸກນີ້ມາແຕ່ໃສ? ສຽບ ແຊບ ໄດ້ແລ້ວ ກິນແລ້ວ. ສະບາຍດີທ່ານຜູ້ຊົມເນາະ, ຖືວ່າຄລິບນີ້ກໍເປັນຄລິບທີ່ພວກເຮົາໄດ້ເດີນທາງມາຮອດບ້ານກັນແລ້ວພີ່ນ້ອງເອີຍ. ເມື່ອກີ້ທາງເມືອງເພິ່ນກໍເອົາມາສົ່ງ. ໂອ້ ມື້ອື່ນກັບປ້າ ປະອີ່ພໍ່ລະເນາະ. ຄັນນັ້ນເດີ ປານນັ້ນກໍມາຢາມພໍ່ເດີ. ພີ່ນ້ອງເອີຍ ເຮົາຊິໄດ້ມາປັນເງິນກ່ອນ. ອັນນີ້ເງິນທີ່ວ່າບໍ່ໄດ້ ອັນລູກສາວນົກເນາະ. ພີ່ນ້ອງເອີຍ ໄອ້ເຟືອງອອກຕະຫຼາດເນາະ ຖືວ່າ ອອກຕະຫຼາດ. ຂາຍຢາເມື່ອກີ້ກະຖືວ່າໄດ້ປະມານຈັກຖົງອ້າຍ? ອັນເງິນເຮົາ ອັນເຮົາຂາຍນັ້ນກະໄດ້ 10 ບາດ. ບໍ່ ອັນ ຂາຍຢາ ຂາຍທັງໝົດນະ ໄດ້ ບໍ່ໄດ້ຂາຍດີເນາະ. ຂາຍດີດອກ. ຂາຍໜ້ອຍດຽວ. ຫຼາຍແຕ່ຂາຍເມື່ອວານຫັ້ນໄດ້ຫຼາຍ. ວານນີ້ ໄດ້ຢູ່ປະມານໝ່ອງ 2 ລ້ານປາຍບໍ່ພີ່ນ້ອງ? ເມື່ອວານນີ້ໄດ້ຫຼາຍ. ໄດ້ປະມານ 2 ລ້ານປາຍນີ້ນະ. ອັນນັ້ນກະຖືວ່າ ໄດ້ຂາຍຢາແຕ່ຖົງດຽວ. ຢ່າເຖາະ ນັ້ນແຫຼະ ອັນມີຂຶ້ນມີລົງແລ້ວກໍໄດ້ ແລ້ວກໍມອບໃຫ້ອ້າຍໄປອອກຕະຫຼາດຫັ້ນ ຖືວ່າໄດ້ 300,000 ກີບແລ້ວພີ່ນ້ອງເນາະ. ຊື້ຂອງຢູ່ຂອງກິນເບິ່ງ. ເອົາ ຄົນເຮົາຂຶ້ນມາໝົດແລ້ວບໍ່ ຊິປັນເງິນ? ນີ້ລູກ ແມ່ເອົາເຄື່ອງໃຫ້ ນີ້ເອົາເຄື່ອງໃຫ້ ເອົາໄປນຸ່ງຢູ່ປ່າ ມັນໜາວ. ນີ້ກໍມີເຄື່ອງ ເອົາໄປ ເອົາໄປ. ດຽວຕຶບຈັກໜ້ອຍລາວພາກັນຂຶ້ນມາກິນເຂົ້າເດີ. ປາດເນາະ ແກັດເຮົາກໍໝົດນະພີ່ນ້ອງເອີຍ. ແກັດເບິດແລ້ວ. ດັງໄຟ ດັງໄຟ. ໄດ້ສັ່ງ ແມ່ນລະ ມາຊ່ວຍກັນດັງໄຟເນາະ ຂໍກິນນຳກັນ. ເບິ່ງ ໄປປັນເງິນກ່ອນພີ່ນ້ອງເອີຍ ບາດນີ້. ພໍ່ ຄືວ່າທາງພີ້ພໍ່ ໃສ່ ອັນນີ້ມັນບ່ວງ. ໄປຊິເກາະ ມາໝົດລະ ນູນ ໄປຊິເກາະອີກນູນ. ແລ້ວກໍເຂົາວ່າມີຄົນອັນເອົາອັນນັ້ນນີ້ ຄົນເອົາຢູ່ຕູ້ນີ້ ບໍ່ເອົາຕິ. ນູນ ໄປຊິເກາະ ດຽວມານັ່ງນີ້ເລີຍ. ນູນ ໄປມາ ເຂົາວ່າເນາະ ອັນນີ້ຕໍ່ໄວ້ນຳລູກນົກເດີ ນີ້ເດີ. ຂອດໄວ້ ຈັບຄົນເຂົາປະ ອັນນີ້ກັບອັນປັກຄູນເນາະ. ເວົ້າ ເວົ້າແລ້ວ ກັບອີຕິກ ກັບອີນົກ ເປີດ ເວົ້າເລີຍ ກັບອັນອີນົກ. ຄົນລະແສນໜຶ່ງອອກກ່ອນເດີ ຄົນລະແສນກັບ 50 ອອກກ່ອນເນາະ ໂຕມັນໃຫຍ່ເນາະ. ໂອ້ ເຂົາເຈົ້ານັບແລ້ວ 100,000 200,000 300,000 400,000 500,000 600,000 ນີ້ມີ 600,000 ນີ້. ອັນນີ້ນະ ເຂົາເຮັດເປັນແນວໃດນີ້ເດີ? ນັ້ນເງິນແບງໜ່ວຍ ເປັນຫົວລະ 10 ເດີນີ້ນະ. ຫົວລະ 10 ລະເນາະ ຕັດລະ 10. ນັບເບິ່ງເທີ ຕັດນີ້ ອັນນັ້ນ ມັນລະ ຕັດລະ 10 ເລີຍ. ຄົນລະ 10 ນີ້ ແສນ ເອົາເບີໃຫຍ່ອອກກ່ອນເນາະ. ເບີໃຫຍ່ນີ້ເບິ່ງ ອັນນີ້ເບີໃຫຍ່ນີ້ໃຫ້ອັນ ໄປ ມັນເວົ້າລະເດ້. ໄດ້ສ່ຳນີ້ ຄູນ ອີກຄູນໄປຊິລູກ. 20 ໄປຊື້ເຫຼົ້ານີ້. ແທ້ຈິງອັນບໍ່ໄດ້ແຊນກໍຄືວ່າມີຄົນໃສ່ຫຼາຍຢູ່ ໄປຊັ້ນມາຕົກ. ມີ ໜ້າຈະມີນະ. ວ້າຍ ອັນນັ້ນຄລິບເຈົ້າປ່ຽນໄດ້ໄໝ? ອັນນີ້ມອບ ຄລິບ ໂອ້ ເບິ່ງ ເຮົາຈະ ອັນນີ້ ເບິ່ງ ໃຫ້ຜູ້ໃດ ໃຫ້ອັນບໍ່ລະແຊນນີ້ ຄົນນະ ນີ້ໃຫ້ຫົວໜ້າ ແລ້ວກໍ ແລ້ວອັນນີ້ໃຫ້ຜູ້ໃດຕື່ມອັນໜຶ່ງ? ເຮີໝົດແຫຼະ. ຮະ ອັນນີ້ ແລ້ວອັນນີ້ ອັນນີ້ປັນກັນ ອັນນີ້ຫົວລະແສນ ອັນນີ້ນະ ປັນເດີ ລະແສນ ອັນນີ້ນີ້ ອັນນີ້ມອບໃຫ້ພໍ່ປັນເດີ ປັນຜູ້ໃດກໍປັນເດີ ໄປປັນເລີຍ ເຮົານະ ປັນເອົາເນາະ ນະເບິ່ງ ປ້າເບິ່ງ ອີຕິກນີ້ພໍ່ ອີຕິກນີ້ລາວສັ່ງໃສ່ກ່ອນເດີ ເບິ່ງ ຕິກນີ້ເອົາຕົວນີ້ ເອົາຕົວນີ້ໃຫ້ ເອົາຕົວນີ້ໃຫ້ອີຕິກໃບໜຶ່ງກ່ອນບໍ ຕົວໃຫຍ່ນີ້ ເອົາບໍ? ອີຕິກເບິ່ງ ຍັງກັນນະ ມີເອງ ເອລີບໍ? ເອລີເບິ່ງ ອັນນີ້ໃຫ້ພໍ່ ອັນນີ້ໃຫ້ອັນຜູ້ໃດ? ແມ່ນົກນະ ນົກ ນະ ນັ້ນແຫຼະ ຕິກ ອັນໃບໃຫຍ່ຫັ້ນເອົາກ່ອນ ບໍ່ ອັນນີ້ກ່ອນ ນີ້ກ່ອນ ໂອ້ ໂອ້ ເປັນຫຍັງ? ຕິກ ໃຫ້ແພດເດີ ນີ້ ຂອບໃຈເດີອ້າຍ ໂດຍ ນີ້ ອັນນີ້ມີແລ້ວ ເພິ່ນກຳລັງແບ່ງ ເດີ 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 ໃຫ້ແມ່ເຖົ້າແພດເດີ ຍັງຄູນ ນູນກັບຄູນນັ້ນນີ້ ອໍ ນູນ ເອີ ຍັງມາຄູນ ຫັ້ນເອ ເຮີ້ຍ ແພດບໍ່ດຶງເລີຍ ແລ້ວ ນີ້ 5,000 ກໍ 5,000 ແບບນີ້ຄັບ ມີໃບດຽວ ສອງໃບ ສອງໃບ ເຫຼືອແລ້ວ ຈັກຄົນ ນ້ອຍ ພັນກີບ ຮູ້ເລີຍ ພັນກີບ ເຂົາບ້ານນີ້ເຂົາມັກເອົາຫຼາຍກວ່າພັນກີບ ຄືພໍ່ແພດເອ ໄວ້ ເຮັດບໍ່ຮູ້ ເພິ່ນນັ້ນເອ ເອົາໄປ ເອົາສອງໃບນີ້ ເຂົາບໍ່ຮູ້ຫຍັງຫຼອກ ເຂົາບໍ່ຊື້ຫຍັງເນາະ ເຫຼືອແລ້ວກໍຊື້ແລ້ວ ເອົາຊື້ປາດຸກມາກິນເນາະ ຖ້າເພິ່ນເປັນຜູ້ແບ່ງ ພີ່ນ້ອງເອີຍເນາະ ຢ້ານບໍ່ຖືກແນວເດ້ ພີ່ນ້ອງເອີຍ. ເນາະ ກໍກັນເປັນມື້ອື່ນກ່ອນ ຈຶ່ງຄ່ອຍໄປ ມື້ນີ້ມັນຄ່ຳ ໄປເອົາ ມື້ອື່ນຄ່ຳ ໄປປະກັນ ມື້ນີ້ຊິມີອັນຝຣັ່ງມານຳ ມາຢາມກໍ ເຂົາກຳລັງຂີ່ລົດມາ ເຂົາບອກ ມາຂີ່ລົດມາ ກໍບໍ່ເປັນຫຍັງເນາະ ຈ້ຳລູກກໍຊິເຂົ້າບ້ານນີ້ນະ ນີ້ກໍຊື້ຂອງ ລຸງກໍໄປ ເດີ ຕົວະຕິ ໄປ ວ່າມີຫັ້ນ ອັນນັ້ນມີ ຍັງທຳບັງຄູນ ແລ້ວເຈົ້າແບ່ງຫຼາຍໂພດ ອັນນັ້ນເຮົາມີບໍ່ໜ້ອຍກໍເນາະ ເບິ່ງ ອັນນີ້ກໍບໍ່ໜ້ອຍຄືກັນ ບໍ່ປັນ ບໍ່ໄດ້ຊື້ຫຍັງ ນະ ເພິ່ນ ບໍ່ໄດ້ຊື້ຫຍັງກໍເນາະ ຄົນລຸ່ມນີ້ໄປຕະຫຼອດເນາະ ໄປຊື້ຂອງກິນຫົວກິນ. ໄປເນາະ ເອົາໃຫ້ເພິ່ນເປັນຜູ້ຈັດການ ພີ່ນ້ອງ ໃຫ້ຫົວໜ້າເຜົ່າ ຫົວໜ້າບ້ານເປັນຜູ້ປັນເລີຍ. ເປັນໜ້າເຮັດບຸນສ້າງ ມັນຄືຊິແຫຼະເນາະ. ມື້ຄືນນີ້ FC ວ່າລຳ ລຳຕື່ມ ບໍ່ໄດ້ໄປລຳ ເຂົາອັນບັກຄົນບໍ່ເຊັ່ນໜຶ່ງ ໂດຍເຮັດໃຫ້ມັນເນາະ. າຈະອີ່ພໍ່ວ່າ ເອົາບັກຄຸນອ້າຍເອື້ອຍ ອ້າຍນັ້ນ ອ້າຍແສນໜຶ່ງກໍເນາະ. ເນາະ ໄອ້ນູນເອົາລະ. ເອົາແລ້ວ. ບໍ່ ເອົາອັນບັກຄຸນອັນເບີນັ້ນ ເອົາເບີ ເອົາແລ້ວນີ້. ບໍ່ ຫັ້ນ ເບີຫັ້ນ ຄືບັກຄຸນນະ ອັນນັ້ນເອົາໄວ້. ກໍຄືກັນເບີດຽວ. ຄືກັນນັ້ນແຫຼະ ເບີດຽວກໍ ນັ້ນນະ ເບີເສຍໄວ້ ອັນນັ້ນຈະເອົາໄວ້. ຄືກັນ ອັນນີ້ກໍເບີແສນ ຄືເບີແສນຄືກັນ. ຄືກັນ. ເອົາໄວ້. ບ້ານດຽວກັນ. ບ້ານດຽວກັນ. ເອົາດຽວກັນ ມັນເຂົາຈະຢາມຊື້ຢາມມາກິນ. ຢາມມາກໍຢາມມັນເຕີມ ມານີ້. ຄືກັນມັນນັ້ນ. ອີຫວັດເອົາແລ້ວ. ຄືກັນ ເບີແສນ. ເບີແສນ. ໂອ້ຍ. ໄວ້ໃຫ້ພໍ່ເບີໜຶ່ງ. ເອົາເທື່ອ. ນີ້ເອົາໄວ້ ອັນນີ້ມັນນ້ອຍ ເອົາໄວ້ຂອງເຂົາ ອັນນີ້ເບີໃຫຍ່ຂອງກູ. ເບີ 20,000 ອັນນີ້. ໄປເບີລະແສນ ເບີລະແສນນ້ອງ. ຄືກັນເນາະພໍ່ເນາະ ອັນນີ້ກໍ ເອົາອີ່ພໍ່ ອີ່ພໍ່ມ້ຽນເລີຍ ຂອງອີ່ພໍ່ນະ. ເອົາ ເອົາແລ້ວ. ອີ່ຄູນ ອີ່ຄູນນີ້ຫວາ ຄັນອີ່ຄູນເບີແສນນີ້ ເບີແສນນີ້ຍັງເຂົາເຊື່ອ. ແລ້ວເບິ່ງ ນີ້ຍັງບໍ່ປັນຫາອີ່ວັດເດ້. ບໍ່ວັດເດ້. ວັດຈະເດັກນ້ອຍເດ້ບັດນີ້. ຊື້ບັດນີ້ ຈະກິນຫຍັງ ຫຼາຍແລ້ວນີ້. ກະວັດເດ້. ກະວັດ. ກະວັດເດ້. ກະວັດ. ກິນເບຍຫຼາຍມັນແຫບຄໍ. ຍັງຈື່ອີ່ຍົງບໍ່ນີ້. ກິນໜ້ອຍໜຶ່ງກໍແຫບຄໍ. ອີ່ຍົງ. ອີ່ຍົງ ອີ່ມຸກ ຈອມ. ອີ່ມຸກຄົນນີ້ ອີ່ຈອມ ອີ່ຈອມກັບອັນນີ້. ອີ່ຈອມໄປຍ່ຽວ ໄປຫ້ອງນ້ຳ ໄປຍ່ຽວ. ນີ້ຄືບໍ່ວັດ. ມາ ມາ ເອົາມາປັນເດີ. ນີ້ພີ່ນ້ອງເອີຍເນາະ. ເອື້ອຍເຮົາອີ່ຫຼີ ອີ່ຫຼີເອົາລະ ເອົາລະ ອີ່ຫຼີເອົາເບີໜຶ່ງລະ. ນີ້ເອົາແລ້ວ. ໄປວັດເດ້ ເອົາລະ. ເອົາແລ້ວ ໄອ້ຕິກເອົາແລ້ວ. ອີ່ວັດເອົາ ບໍ່ເອົາອີ່ວັດ. ວັດນະ. ປັນເງິນກັນພີ່ນ້ອງເອີຍ. ອີ່ຄິງຢູ່ປ່າພຸ້ນແຫຼະ. ອີ່ຄິງນະ. ອ້າວ ເຂົາຊື້ຂອງ. ອ້າວ ຈັບເອ. ບໍ່ຕ້ອງແປກັນບໍ່? ເຂົາເຮັດເປັນຫົວລະກະ ເປັນຫົວ ເອົາເປັນຫົວ. ນີ້ໄດ້ຈັກຄົນນະ ເບິ່ງ ຄົນໜ້ານີ້ກໍໄດ້ ຄົນໜ້ານີ້ກໍໄດ້. ເບິ່ງຈັກຄົນ ບໍ່ພໍ ພໍດີແລ້ວນີ້ ເພາະວ່າ ນີ້ໄປເລີຍ. ຍັງຈະເດັກນ້ອຍເພາະ. ຈອມ. ອັນນີ້ປາຄູນ. ອາຍົງ. ມຸກ 10,000. 2,000 ອັນນີ້. ນີ້ແລ້ວ ອີ່ຈອມ. ຍັງອີ່ຈອມ. ອັນນີ້ຂອງອີ່ຈອມເດ້. ບໍ່ ຂອງອີ່ມຸກນີ້. ມຸກຂ້ອຍຈ່າຍແລ້ວເດ້. ຈ່າຍແລ້ວ. ຈ່າຍແລ້ວ. ບໍ່ມີ. ນາ. ເອົາ ຂ້ອຍຈ່າຍມື້ເຊົ້ານີ້ ເຫັນມື້ເຊົ້ານີ້ຂ້ອຍຈ່າຍ. ນາ ບໍ່ເອົາ ເຮົາເອົາໃຫ້ນ້ອງຫັ້ນ ຂອງອີ່ຈອມ ອັນ ອີ່ຈອມກໍຢູ່ນີ້ ໂອ້ຍ ອີ່ຈອມ. ນີ້ໂຕນັ້ນເດ້ ໂຕປະເມື່ອກີ້ນີ້ ໃຫ້ນ້ອງແມ່ ນີ້ ປະຫັ້ນ. ໃຫ້ນ້ອງເລີຍ. ໂອ້ ເຈົ້າລືມເຈົ້າກິນເມົາເຫຼົ້າຫຼາຍ. ເຈົ້າລືມເຈົ້າກິນເມົາເຫຼົ້າຫຼາຍ. ວ່າໃຫ້ກິນນີ້ ລົງ. ເອົາລົງເຮັດຫຍັງ? ແລ້ວກໍຊິເອົານີ້. ແລ້ວຍັງເມຍນົກໃຫຍ່ນຳອີ່ພອນເລີຍເນາະ. ປາໃຫ້ແພດຕຶບອັນໜຶ່ງບໍ່ ໃບນະ ມັນໄດ້ແຕ່ສອງໃບໜຶ່ງກໍເນາະ. ພໍແລ້ວ. ພໍລະ. ເຂົາບໍ່ຮູ້ຊື້ກິນ. ເທື່ອບັດນີ້ ຈອມ ຈອມເດ້. ໄປ ເຂົາໄປຖ່າຍ. ເຂົາໄປຖ່າຍຢູ່. ອີ່ຈອມມາໄປອັນນັ້ນນະ. ຈັກໜ້ອຍອັນ ໄອ້ເຟືອງມາແລ້ວກະຄົວຂອງກິນ ກິນເຂົ້າ. ຂອງບັກຄູນກັບອັນນີ້ຫັ້ນ ເບີໃຫຍ່ຫັ້ນ. ເອົາລະ ປານນີ້ມັນເຂົາຊິຕີຂ້ອຍເອົາ. ນາ ໄປຈັບຫຍັງເບີແສນອັນນັ້ນ ມັນ ໄອ້ເຫັນນະ ໃນຢູ່ໃນມືຫັ້ນນະ ໄປງອມໆໃສ່ມັນກໍຂາດເນາະພໍ່ເນາະ. ແລ້ວກໍພໍ່ໃຫຍ່ຫັ້ນປະໂຕນີ້. ໄອ້ນູນ ໄອ້ນູນໄດ້ໂຕໃດ ໄອ້ນູນໄດ້ລະ. ໄດ້ແຮະເດ້ ເດ້. ນັ້ນລະ. ນີ້. ໂອ້ຍ ໝາຍອອກມາຢູ່ໃນມື. ໄອ້ນູນນີ້ນະ. ຢ້ານ ຄິດວ່າອ້າຍບໍ່ເຮັດຢູ່ໃນມືຕິ ກວບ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 ພຸ້ນ. ໄອ້ດູນີ້ຊື່ ແລ້ວອີວັດໄດ້ແລ້ວເນາະ ຖືວ່າໄດ້ໝົດແລ້ວເນາະ. ໄດ້ໝົດແລ້ວ. ຈອມ ໄປ ນາຍຈອມ ນີ້ຈອມ ເວລາອີຈອມໄປຂໍເງິນເມຍໄປຫາຂອກນ້ຳ ນີ້ ນີ້ເມຍມາຂວນ ຂວນກັບເບີໃຫຍ່ຫັ້ນ ຄັບ. ນັ້ນ ເຮີ້ຍ ໄປ ໄປ ມັນຮອດໄດ໋ ປັນກັນເດີ ອ້າຍຝາກແລ້ວເນາະ ພໍ່ເນາະ. ອ້າຍຝາກແລ້ວໄດ໋. ຂ້ອຍບໍ່ຕົວະ ມາກະປັນ ຄືລາເຮືອ ເຮັດບຸນຫັ້ນ ເອົາເງິນຂ້ອຍໄປໝົດ. ຢ່າຫ້າມແນວນັ້ນເນາະ ມັນ ຕໍ່ໄປລະໄປໃຊ້ທ້ອງຫັ້ນ ໄປໃຊ້ພະຍາງ. ໂອ້ ໄດ້ໝາກພຸກນີ້ມາແຕ່ໃສ? ສຽບ ແຊບ ໄດ້ແລ້ວ ກິນໂລດ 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 ສາລີ. ຖ້າກິນເຂົ້າກ່ອນເນາະ ບັດນີ້ເນາະ ຖືວ່າຈົບແລ້ວເນາະ. ອັນນີ້ຖືວ່າເງິນທີ່ ເອົາແມ່ ໃສ່ຖົງໄວ້ ນີ້ ແລ້ວເງິນອັນນັ້ນເດ ເງິນຂອງລາງວັນນີ້ ມີບໍ່? ບໍ່ມີ. ໂຕອັນເຂົາມອບໃຫ້ ອັນໂຕອັນເຮົາຂຶ້ນຮ້ອງເພງນະ ແບບວ່າຄັນມັນເປັນຊອງສີຂາວ ເຂົາບໍ່ມອບໃຫ້ຕິ? ໂອ້ ເຂົາລືມແລ້ວນີ້. ເຂົາໄດ້ມອບຕື່ມກໍ ລືມແລ້ວ. ຄັນບັດນັ້ນລະ ຄັນເຂົາມອບແລ້ວ ລູກຊິບອກນຳຫຼັງຕື່ມ ເຂົາບອກໃຫ້ເທື່ອເນາະ. ເຂົາບໍ່ໄດ້ມອບນີ້ ເຂົາບໍ່ໄດ້ມອບໃຫ້ກໍ ມອບຂະໜາດຫຼາຍແສນ ເຂົາມອບເພື່ອໃຫ້ໄດ້. ຈັ່ງໃດ ອ້າຍຢົງລູກ ປະສົບຜົນສຳເລັດບໍ່? ຢາກໄດ້ໂທລະສັບ ບໍ່ໄດ້ຊ້ຳ. ແນ່ ບໍ່ຢູ່ບ້ານຊ່ວຍອີ່ພໍ່ເດ້ ອີ່ພໍ່ຊິຊື້ໃຫ້. ອ້າຍຄູນກໍຊື້ໂທລະສັບໃຫ້ໜ້ອຍໜຶ່ງລະ ຄານໄປສົ່ງເດ້. ຄານໄປສົ່ງ. ອີ່ພໍ່ນີ້ຢາກໄດ້ລະກະ ຊອກເອົາຊີ້ນໝູມາຂາຍຫັ້ນ. ລູກ ຂາຍໄດ້ເງິນໄດ້ ລູກຊິພາຂາຍໃຫ້. ຂາຍໄດ້ເງິນລະກະໄປລະ. ມາ ຂາຍລະກະເງິນບໍ່ພໍລະກະເນາະ. ມາເຮີ້ຍລູກນີ້ ໄປເອົາເງິນມາ ໄປລະ. ແມ່ນແຫຼະ ຄັນໄປທາງອື່ນລະມັນໄດ້ເງິນໜ້ອຍ ເພາະມາລູກຊ່າງຫຼາຍ. ຫຼາຍ. ເພາະວ່າມັນ ລູກບອກໃຫ້ລູກແລ່ນໄປເລີຍ. ແລ້ວໄປ ຊີ້ນເປົາໄວ້ນີ້ ໂອ້ຍ ຊີ້ນນີ້. ເອົາໄວ້ໃຫ້ອັນ ຂອງໃຫ້ຈຸຜູ້ເຖົ້າຜູ້ແກ່ນີ້ກິນແດ່ ແລ້ວລູກເອົາເງິນເຮີ້. ກໍເອົາມາຕົວດິບເຮີ້ ອ້າຍ ຕົວດິບ. ເອົາຕົວດິບແຫ່ລາບນີ້ລູກ ລາບກິນ ແຊບນະ ລາບແຊບ ໂອ້ ຕົວດິບ. ເອົາຕົວແຫ້ງໃຫ້ ແລ້ວກໍປັດຕົວນີ້ ແລ່ນໄປ ໄປໂຍນເອົາ. ໄດ້ ເຂົາຫັ້ນ ຕົວນີ້ກໍເປ້ລົງໄໝ ເພາະຢູ່ລຸ່ມຍັງມີ ຍັງບໍ່ເຂົ້າໃນລຸ່ມນະ? ມີກໍອ້າຍ. ອໍ ຄັນໝົດແນ່ ລົມກັນເດີໝົດສຸຄົນ. ຄັນວ່າໄດ້ມາແລ້ວກໍເຂົ້າອີ່ພໍ່ ອັນລູກເອົາໄວ້ນີ້ເດີພໍ່ເດີ ເອົາໄວ້ນີ້ ມາແລ້ວກໍຄັນລູກບໍ່ຢູ່ ລູກບໍ່ຢູ່ກໍຢ່າ ຕັກເອົາເລີຍເດີ ຄົນເຮົານະເດີ. ຄົນເຮົາບໍ່ຈັກລະກໍໄດ້. ມີອ້າຍເຟືອງ ມີສາວລີຢູ່ນີ້ດອກ ມາແລ້ວກໍມາເອົາ. ອີ່ລີບໍ່ຢູ່ ອີ່ເຟືອງກໍບໍ່ຢູ່ ກໍມາຕັກເອົາ. ແມ່ນແຫຼະ ນີ້ປະໄວ້ນອກນີ້ແຫຼະ ປະໄວ້ນອກນີ້ ປະອີ່ລຸ່ມແລ້ວມັນມີ ອັນເຮົາບໍ່ຢູ່ແລ້ວ ຕົວໄກ່ເຂ່ຍ ເຂ່ຍ ໄກ່ເຂ່ຍ ໄກ່ເຂ່ຍ ໄກ່ເຂ່ຍ. ເອົາຊື້ໄວ້ນີ້. ອັນນີ້ຂອງຜູ້ໃດນີ້? ເດີ ຂອງອີ່ຈອມ. ເອົາ ໃຫຍ່ອີ່ຈອມ ຈອມຢູ່ນີ້ເອົາ. ນີ້ ນີ້ເອ. ນັ້ນຂອງມາຄູນນັ້ນນະ. ບໍ່ນີ້. ເອົາ ຢ່າລືມຂອງຄູນໃດ. ບໍ່ລືມນີ້. ອີ່ຈອມນະ. ອັນນີ້ເດ ໃຫ້ເຂົາອີ່ຈອມແລ້ວກໍແລ້ວ ມັນຢູ່ບ້ານມັນມັກຊື້ກິນເນາະ. ໃຫ້ແລ້ວກໍແລ້ວ ກໍມາເລື່ອນແລ້ວກໍເອົາເງິນ 5,000 ກີບ. ຖ້າໄອ້ເຟືອງມາແລ້ວກໍກຽມແຕ່ງຢູ່ຂໍກິນ ແລ້ວກໍກິນເຂົ້າເນາະ. ເອົາໄວ້ຊື້ກິນແລງນີ້. ເນາະ ໄປ ຂ້ອຍຈະໄປນອກ ຂ້ອຍຈະໃຫ້ອ້າຍຄູນມາ ແລ້ວກໍໃຫ້ອ້າຍຄູນ ໂອ້ ແສນໜຶ່ງ ແລ້ວຂ້ອຍຈະໄປນອກກໍ ໄປໂລດ. ຫາມຶງກໍວ່າຈັກໄດ້ເບີໃຫຍ່ແດ່ ເບີຫ້າແດ່. ໄອ້ນຸ່ນ ຂ້ອຍໄປນອກແລ້ວຂ້ອຍໄປ ໄອ້ນຸ່ນ ຈ່າຍຄ່າອັນນັ້ນເອົາ. ໄອ້ນຸ່ນ ຍັງໜີ້ຢູ່ປ້ຳນ້ຳມັນກັບນັ້ນຢູ່ເຮືອນເຈ້ນາງ. ທີ່ນ້ອງໄປ ແມ່ນບໍ່? ນ້ອງໄປຕິດຢູ່ຫັ້ນແມ່ນບໍ່? ສອງບ່ອນແມ່ນບໍ່? ຢາກອັນນັ້ນບໍ່? ຢາກໃຊ້ໜີ້ບໍ່? ຢາກໄດ້ເງິນໃຊ້ໜີ້ບໍ່? ຢາກໃຊ້ໜີ້ເລີຍ. ຢາກໃຊ້ໜີ້ນີ້. ຄັນຊັ້ນແລ້ວເບິ່ງອ້າຍຊິ ໂອ້ ແມ່ເຖົ້າແພດເມືອແລ້ວ ບັດນັ້ນຈຶ່ງເອົາຂອງກິນໄປໃຫ້ລາວເນາະ. ໄປ ຊິມີວຽກໃຫ້ໄອ້ນູນເຮັດ ແລ້ວກໍຊິໄດ້ໄປໃຊ້ໜີ້ໃຫ້ເນາະ. ອັນນີ້ຢູ່ໃສ? ນີ້ໄປຕິດອັນ ໄປໂອນເບ້ຍເຂົ້າກິນຢູ່ ແມ່ນ ຢູ່ປ້ຳນ້ຳມັນຫັ້ນ ແລ້ວກັບຢູ່ເຮືອນອີນາງຫັ້ນ. ອ້າຍເຜືອງມັນຈ່າຍໝົດແລ້ວ ອ້າຍເຜືອງນະ. ມັນ ອ້າຍເພິ່ນ ອ້າຍຈັກແລ້ວ. ຈຳແຈໃຫ້ 300,000. ເອີ ແມ່ນແຫຼະ 300,000 ປາຍ ແສນປາຍ ແສນປາຍຫ້າ ກໍເຂົາບອກ ຮອດ 200,000 ເອີ ແສນປາຍ ແສນປາຍ ເຂົາບອກ ເຂົາກໍຍິນ ເຂົາໄປນະ ເຂົາໄປ ເຂົາໄປຊື້ອັນ ແສນປາຍ ແລ້ວມັນຢູ່ ເຂົາກໍບອກ ຢູ່ເທິງກໍຢູ່ປ້ອງນ້ຳມັນ. ສອງ ຢູ່ເທິງກັບຢູ່ປ້ອງນ້ຳມັນຫັ້ນ. ສອງ ອັນນັ້ນອາດຊິພາໄປໃຊ້ເດີ ແຕ່ວ່າຕ້ອງເບິ່ງ ອ້າຍຊິບອກອັນໃດແລ້ວກໍອັນນັ້ນເນາະ. ມື້ນີ້ເຂົາວ່າມື້ອື່ນໄປປ່າ ອັດຢູ່ປ່າພຸ້ນ ແລ້ວກໍກັບມາແລ້ວຄ່ອຍມາ. ເອີ ແມ່ນ ອັນນັ້ນແຫຼະ ອ້າຍຢາກເວົ້າຊັ້ນນັ້ນແຫຼະ. ເອີ ບັດນັ້ນລະເບິ່ງ ພາອ້າຍໄປຢາມບ້ານພໍ່ບຸນໄທເດີ. ແລ້ວອ້າຍຊິເອົາເງິນພານ້ອງໄປແລ້ວເນາະ ແລ້ວເຮົາກໍອອກມາ ແລ້ວກໍເອົາເງິນໄປໃສ່ຄັນນີ້ເຂົາ ເພາະວ່າເພິ່ນໄປໂອນເບ້ຍໂອນນັ້ນເຂົາ ສອງບ່ອນພຸ້ນເດ້. ສອງບ່ອນ. ເອີ ແມ່ນແຫຼະ. ອໍ ສອງບ່ອນ ສອງບ່ອນ ລຸ່ມນີ້ລຸ່ມເທິງເດີ. ອ້າຍໂອນລະເບີໜຶ່ງ ແລ້ວຂ້ອຍຈ່າຍເງິນບໍ່ພໍແລ້ວ ອ້າຍວ່າເຜືອງວ່າ ບໍ່ມີອັນໂອນໃຫ້ເຂົາ. ແມ່ນແຫຼະ. ເຂົາວ່າ ອ້າຍເຜືອງວ່າໂອນນ້ອງ ຈັກໜ້ອຍຊິມາຈ່າຍ. ບໍ່ຈ່າຍຊ້ຳ ບໍ່ຈ່າຍຊ້ຳວ່າເງິນບໍ່ມີ. ອ້າຍເຜືອງ ຕົວະແຮ່ບໍ່ມີອັນໂອນ. ພີ່ນ້ອງເອີຍເນາະ ຖືວ່າລໍຖ້າອ້າຍເຟືອງມາ ແລ້ວກໍຂໍຢູ່ຂໍກິນເນາະ ກິນເຂົ້າກິນນ້ຳ ພັກຜ່ອນກ່ອນ ມື້ແລ້ວກໍຈຶ່ງຈະໄດ້ລຸຍປ່າ ເພາະວ່າມື້ນີ້ຈະມີອັນແຂກຈາກອັນຫຼວງພະບາງ ພີ່ນ້ອງເອີຍເນາະ. ເພິ່ນຈະມາທ່ຽວນຳ ເປັນຝຣັ່ງເດີ ເພິ່ນຈະມາທ່ຽວນຳ. ຝຣັ່ງເຂົາມາລ້ຽງບໍ່ ຈຸນຊ່ວຍບໍ່? ດຽວນີ້ກຳລັງມາແລ້ວ ມື້ນີ້ກໍຮອດແຫຼະ ຖ້າເບິ່ງເດີ. ມາແລ້ວຂໍເງິນໄດ້ ແນ່ ອັນມາປຸບແລ້ວ ມື້ອື່ນແລ້ວເຂົາຊິເຂົ້າໄປເບິ່ງອັນນັ້ນນຳອີ່ພໍ່. ເບິ່ງອັນຫຍັງກໍເບິ່ງອັນ ລູກກໍຊິໄປເບິ່ງບ່ອນຢູ່ບ່ອນນອນໃຫ້ອີ່ພໍ່ແລ້ວ ແລ້ວກໍ ຊິຍ່າງໄດ້ບໍ່ອ້າຍ ຝຣັ່ງນະ? ຮະ? ຝຣັ່ງຍ່າງໄດ້ບໍ່? ຍ່າງໄດ້ ກໍວ່າ ໂອ້ ເຂົາຍ່າງໄດ້. ໂອ້ ພຸ້ນ ພຸ້ນ ບ່ອນອ້າຍອັດ. ອໍ ອັນນັ້ນແທ້ບັດທີສອງ ມື້ນີ້ເພິ່ນຊິມາເບິ່ງຢູ່ບ່ອນໝໍ້ນີ້ກ່ອນ ເບິ່ງນີ້ແລ້ວກໍເພິ່ນກັບມາ ແລ້ວມື້ອື່ນແລ້ວເພິ່ນກໍເອົາບັດຕໍ່ໄປ ແລ້ວເພິ່ນຈຶ່ງຊິໂຫນເຂົ້າໄປປ່າເລິກພຸ້ນ. ມື້ອື່ນນີ້ຊອກພໍ່ເມຍມາກໍມື້ອື່ນ ນະ ທີ່ເນາະ ບອກຄືໂຕ່ງເນາະ ບອກມັນແລ້ວວ່າໄປຊອກກິນຢູ່ປ່າເລິກເພິ່ນພຸ້ນເລີຍ ປ່າຫ້ວຍຊະນະພຸ້ນເລີຍ ແຕ່ກໍບອກນຳລູກນີ້ ລູກກໍໂທມາຫາເຮົານີ້ ເຮົາກໍຊິໄປນຳ. ໂດຍໆ ໂຮງແຮກໍບໍ່ເອົາ ລືມຊື້. ນັ້ນໆ ພີ່ນ້ອງ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ. ແລ້ວຈິ